ເອີ້ນສາວມາບ້ານເຂົ້າຕາມຫຼັງເດ້ ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ເດ້ພີ່ນ້ອງ. ໃຫ້ເຈົ້າສາວເຂົ້າກ່ອນ ຫຼັງຈາກນັ້ນຊາວບ້ານມາເຂົ້າຕາມຫຼັງ ເຫັນບໍ່ພີ່ນ້ອງ? ມາຢູ່ຈຸດນີ້ເດ້ ເຫັນບໍ່? ກິນເຂົ້າກິນນ້ຳ ກິນເຂົ້າຕົ້ມ ເທົ່າໃດ? 1,000. ໂອ້ ບໍ່ມີເງິນນະແມ່ເຖົ້າເນາະ. ເປັນໜີ້ກໍໄດ້ເນາະ. ເພິ່ນວ່າບໍ່ມີເງິນ ເປັນໜີ້ໄດ້ເດີທຸກຄົນ. ອັນນີ້ຄືເຈົ້າສາວ ອັນນີ້ຄືອີ່ແມ່ ອີ່ແມ່ຂອງເຈົ້າບ່າວເດ້ພີ່ນ້ອງ. ເຂົາເຈົ້າມາສົ່ງລູກໃພ້ ປັງ ໂອ້ ສຸດຍອດ ສຸດຍອດ. ສ່ວນຫຼາຍນີ້ເຂດຊົນນະບົດບ້ານເຮົານີ້ ເຂົາເຈົ້າກໍມັກກິນດິບໆ ທຸກຄົນເດ້. ເມື່ອໃດເຈົ້າຊິເອົາຜົວ? ຮະ ມື້ອື່ນບໍ່ເຈົ້າບໍ່? ເຮັດແລ້ວບໍ່ ໝູ່ເຈົ້າເອົາຜົວເລີຍເດ້. ຄ່າດອງເພິ່ນວ່າ 1,000 ເຈົ້າຊິເອົາເທົ່າໃດຄ່າດອງເຈົ້ານະ? 2,000 ອີກເນາະ. ໂອ້ ສະແດງວ່າໝູ່ບ້ານເຈົ້ານີ້ຄ່າດອງຖືກໆເລີຍເນາະ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເດີ. ມື້ນີ້ບ່າວຕາກະໄລຍະການເດີນທາງເຂດຊົນນະບົດ ໄດ້ຮັບຊົມງານແຕ່ງງານຊົນນະບົດຊົນເຜົ່າບຣູ ໝູ່ບ້ານນີ້ທຸກຄົນເດ້. ເພາະວ່າອັນນີ້ກໍເປັນຝ່າຍເຈົ້າສາວເດ້ ຝ່າຍເຈົ້າສາວມາແຕ່ໝູ່ບ້ານເຈົ້າບ່າວ ແລ້ວກະໝູ່ບ້ານເຈົ້າບ່າວກະຄືໄປເຮືອນອີ່ພໍ່ອີ່ແມ່ເຈົ້າສາວ ພີ່ນ້ອງ. ມັນເປັນຕາມປະເພນີ ອັນນີ້ກໍຄືເປັນງານແຕ່ງງານໃຫຍ່ຂອງຊົນນະບົດລາວ ຊົນເຜົ່າບຣູບາງກອກບ້ານເຮົາ. ບັນຍາກາດຍາມເຊົ້າໆເດ້. ອັນນີ້ກໍຄືທາງຝ່າຍເຈົ້າສາວເຈົ້າບ່າວມາເລີຍທຸກຄົນ. ວັນນີ້ຈະເປັນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດ້ ເພາະວ່າເຂົາເຈົ້າກໍຊິມາກຽມເຮັດພິທີງານແຕ່ງງານພີ່ນ້ອງ. ອັນນີ້ຄືເຈົ້າສາວພີ່ນ້ອງ. ຫຼັງຈາກນັ້ນກໍຄືເຈົ້າສາວເຂົ້າແລ້ວ ເຈົ້າສາວຕ້ອງອ້ອງກະຖາໃຫຍ່ເດ້ທຸກຄົນ ເຫັນບໍ່? ຫຼັງຈາກນັ້ນກໍຄືເຂົາເຈົ້າກໍຄືຢູ່ຈຸດນີ້ເດ້ ຢູ່ບ່ອນຕູບນ້ອຍໆ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ຮີດ 12 ຂອງ 14 ຊົນເຜົ່າບາງກອກບ້ານເຮົາຕ້ອງຢູ່ຈຸດນີ້ເດ້. ອັນນີ້ກໍຄືເປັນເຮືອນໃຫຍ່ພີ່ນ້ອງ ເພາະວ່າເຮົາຂຶ້ນເຮືອນບໍ່ໄດ້ເດີພີ່ນ້ອງ. ມັນເປັນເອກະລັກຂອງຊົນເຜົ່າບາງກອກບ້ານເຮົາ. ຖ້າຜູ້ໃດເອົາເມຍເຂດນີ້ກໍຄືເຮົາຂຶ້ນເຮືອນຂຶ້ນຊານບໍ່ໄດ້ເດີທຸກຄົນ. ເວົ້າຈຸດນີ້ ຄ່າດອງ ຫຼືວ່າເວົ້າຄ່າສິນສອດ ກໍຄືຕ້ອງເວົ້າຈຸດນີ້ເດ້. ມັນເປັນຕາມປະເພນີເດີທຸກຄົນ. ບັນຍາກາດຍາມເຊົ້າໆໃນສາວໝູ່ບ້ານນີ້ ໂອ້ຍ ຊາວບ້ານກໍຫຼາຍໆເລີຍ ທຸກຄົນເອີຍ. ເຂົາເຈົ້າກະມາເບິ່ງໝູ່ບ້ານເຈົ້າບ່າວມາມື້ນີ້ພີ່ນ້ອງ ເພາະວ່າງານແຕ່ງງານເຂດຊົນນະບົດຊົນເຜົ່າບຣູບ້ານເຮົາກະປະມານສ່ຳນີ້ເດ້ທຸກຄົນເດ້. ຄັນບໍ່ເຮັດກະບໍ່ວິດຮີດພີ່ນ້ອງ. ຊົນເຜົ່າບຣູບ້ານເຮົາພີ່ນ້ອງ. ອັນນີ້ຄືເຈົ້າສາວຕ້ອງອ້ອງໂຕນີ້ເດ້ ອ້ອງໂຕນີ້ເຂົ້າເຮືອນນ້ອຍໂຕນີ້ທຸກຄົນ. ເພາະວ່າທາງສາວໝູ່ບ້ານເຂົາເຈົ້າຍໍພາເຂົ້າ ຍໍກ້ວຍ ຍໍເຂົ້າຕົ້ມ ພີ່ນ້ອງຕ້ອງຢູ່ຈຸດນີ້ເດ້. ຂຶ້ນເຮືອນອີ່ພໍ່ອີ່ແມ່ບໍ່ໄດ້ເດ້ພີ່ນ້ອງ ມັນເປັນຕາມປະເພນີ. ນີ້ຄືເຂົາເຈົ້າກໍຂາຍຮ້ານເຊເວັ່ນໃນເຂດຊົນນະບົດ ເວລາງານແຕ່ງງານ ເວລາງານດອງຂອງຊົນເຜົ່າບຣູບ້ານເຮົາ ມີແຕ່ຮ້ານເຊເວັ່ນເລັກໆນ້ອຍໆລະພີ່ນ້ອງເອີຍ. ເຫັນບໍ່ ສາວໝູ່ບ້ານກໍມາຫຼາຍໆເລີຍພີ່ນ້ອງ ເພາະວ່າເຂົາເຈົ້າຍັງຊິເວົ້າຄ່າສິນສອດຢູ່ໃນເຮືອນກ່ອນ ເວົ້າຕາມປະເພນີ ຮີດ 12 ຂອງ 14 ກ່ອນ ຈຶ່ງເຂົ້າໄດ້ເດີທຸກຄົນ ຈຸດນັ້ນເດີ. ວ່າມາຊ່ອຍວຽກເຮືອນຫຼັງນີ້ບໍ່? ເປັນພີ່ນ້ອງບໍ່ເນາະ? ຈະເປັນພີ່ນ້ອງກັນບໍ່? ອໍ ກໍຄືມື້ນີ້ກໍຄືຫຼາຍໆຄົນເນາະ ມາຊ່ອຍວຽກເນາະ. ອໍ ທຸກຄົນ ອັນນີ້ຄືສາວອັນຫຍັງທີ່ບ່າວຕາເຄີຍຖ່າຍມື້ນັ້ນພີ່ນ້ອງ. ເພາະວ່າໃນໝູ່ບ້ານກໍຄືບາງຄົນກໍຊາວໜຸ່ມເຂົາເຈົ້າກໍມາຊ່ອຍເດ້ທຸກຄົນ ເຫັນບໍ່? ຫຼາຍໆຄົນເຂົາເຈົ້າກໍມາຊ່ອຍເຮັດວຽກເຮັດງານເຮືອນຫຼັງນີ້ນະ. ເພາະວ່າເຂົາເຈົ້າກໍຊິເຮັດກຽມເຮັດງານແຕ່ງງານລູກສາວຂອງເພິ່ນທຸກຄົນ. ຊາວບ້ານກໍມາຊ່ອຍເດ້ທຸກຄົນ ເຫັນບໍ່? ອັນນີ້ຄືຜູ້ສາວ ຜູ້ສາວຫຼາຍໆຄົນ ເຂົາເຈົ້າມາຊ່ອຍ ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ຄັນບໍ່ຊ່ອຍກໍຄືເຂົາເຈົ້າເຮັດງານແຕ່ງງານລູກສາວຂອງເພິ່ນກໍບໍ່ວິດຮີດເດ້. ອັນນີ້ຄືທາງຝ່າຍໝູ່ບ້ານເຈົ້າສາວເດີທຸກຄົນ ເຂົາເຈົ້າມາຊ່ອຍວຽກຊ່ອຍງານເດ້ພີ່ນ້ອງ. ເວລາເຂົາເຈົ້າຈັດງານແຕ່ງງານ ຫຼືວ່າຈັດງານດອງຂອງເຂດຊົນນະບົດຊົນເຜົ່າບຣູບາງກອກບ້ານເຮົາ ກໍແບບນີ້ລະພີ່ນ້ອງເອີຍ. ບໍ່ວ່າຈະເປັນຫຼາຍໆຄົນ ມື້ນີ້ກໍອອກວຽກອອກງານບໍ່ໄດ້ເດ້. ມັນເປັນຕາມປະເພນີບ້ານເຮົາເດ້ພີ່ນ້ອງ ເຫັນບໍ່? ບັນຍາກາດໃນໝູ່ບ້ານນີ້ຄືເຮືອນຊານບ້ານຊ່ອງເຂົາເຈົ້າ ກໍບາງຄົນກໍມີເຮືອນໃຫຍ່ ບາງຄົນກໍມີເຮືອນນ້ອຍເດ້. ເຮືອນແບບໂບລານໂບລານເລີຍພີ່ນ້ອງ ເປັນໝູ່ບ້ານນອກທີ່ສຸດ. ຊົນນະບົດບ້ານເຮົາ ເວລາເຮັດງານດອງພີ່ນ້ອງ ເຫັນບໍ່? ຕ້ອງເຮັດເຮືອນຕູບນ້ອຍໆແບບນີ້ເດ້. ອັນນີ້ເຂົາເຈົ້າກະຊິໄປນອນພີ່ນ້ອງເອີຍ ໄປນອນເດ້. ເພາະວ່າໄປນອນ ຄັນນັ້ນ ເຮືອນຫຼັງນີ້ກະບໍ່ມີອາຫານຕ້ອນຮັບ ອາຫານບໍ່ພຽງພໍ ບາງທີກະໃຫ້ໝູ່ບ້ານເຈົ້າບ່າວກັບບ້ານເດ້ທຸກຄົນ. ອັນນີ້ຄືນ້ຳກິນເດ້ ເວລາສາວໝູ່ບ້ານເຂົ້າມາກໍຄືເອົານ້ຳນີ້ລະພີ່ນ້ອງມາກິນ ເຂົາເຈົ້າກໍເລີຍມາຕັ້ງແບບນີ້ເລີຍພີ່ນ້ອງ. ເອກະລັກຂອງຊົນນະບົດຊົນເຜົ່າບຣູບ້ານເຮົາ ຕ້ອງມີສີໂຕນີ້ນະທຸກຄົນ ເຫັນບໍ່? ເຂົາເຈົ້າຕ້ອງທາສີ ເຫັນບໍ່ພີ່ນ້ອງ? ເຫັນບໍ່? ເຂົາເຈົ້າມາປັກໄວ້ບ່ອນເຮືອນຕູບນ້ອຍໆທຸກຄົນເດ້. ມັນຊິຍາກເດ້ພີ່ນ້ອງ ເພາະວ່າບ່ອນກະຕ່າໃຫຍ່ກໍຄືເຂົາເຈົ້າເອົາໄວ້ກ້ວຍກັບເຂົ້າຕົ້ມນີ້ພີ່ນ້ອງ. ຮີດ 12 ຂອງ 14 ບ້ານເຮົາປະບໍ່ໄດ້ເວລາເຮັດງານດອງເນາະທຸກຄົນ. ບັນຍາກາດຍາມຕອນເຊົ້າໆ ເພາະວ່າມື້ນີ້ກະໃກ້ຊິຮອດໜ້າໜາວ ຝົນຟ້າອາກາດກະມືດຄຶ້ມ ມັນກະຊິມືດໆແລ້ວພີ່ນ້ອງເອີຍ. ເພາະວ່າບ່າວຕາກະຊິພາ FC ໄດ້ຮັບຊົມງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາ ອັບເດດໃຫ້ FC ໄດ້ຮັບຊົມ. ຄລິບນີ້ກະແບບໃດແດ່ພີ່ນ້ອງ ປະເພນີເຂດນີ້ ບ່າວຕາກະຄັ້ງແລກໄດ້ຖ່າຍງານດອງໃນໝູ່ບ້ານນີ້ທຸກຄົນ. ເຫັນບໍ່ ອັນນີ້ຄືທາງຝ່າຍໝູ່ບ້ານເຈົ້າບ່າວເດ້ ເຂົາເຈົ້າກະຍັງຊິລໍຖ້າຈຸດນີ້. ສ່ວນຜູ້ໃຫຍ່ ຫຼືວ່າເຖົ້າແກ່ໃນໂຮມ ເຂົາເຈົ້າຍັງຊິເວົ້າຄ່າສິນສອດຢູ່ເຮືອນຢູ່ຊານກ່ອນ. ຫຼັງຈາກນັ້ນກໍຄືເຂົ້າຈຸດນີ້ ກໍຄືຕ້ອງເວົ້າຈຸດນີ້ເດ້ພີ່ນ້ອງ ມັນເປັນປະເພນີບ້ານເຮົາເດ້ທຸກຄົນ. ອັນນີ້ກໍຄືເຂົາເຈົ້າກະຊິຫຼິ້ນການພະນັນພີ່ນ້ອງ ຫຼິ້ນກົງໄກ່ໃນເຂດຊົນນະບົດບ້ານເຮົາເດ້. ເວລາເຮັດງານແຕ່ງດອງກໍຄືເຂົາເຈົ້າຕ້ອງຫຼິ້ນແບບນີ້ພີ່ນ້ອງ ຫຼິ້ນມ່ວນເລີຍທຸກຄົນເອີຍ. ເພາະວ່າທັງສາມໝູ່ບ້ານກະມາຫຼິ້ນມ່ວນຄວາມສາມັກຄີພີ່ນ້ອງ. ຫຼັງຈາກນັ້ນເຮົາກະມາແຫ່ເຂີຍເຂົ້າເຮືອນຕູບນ້ອຍໆທາງພຸ້ນເດ້ທຸກຄົນ ເຫັນບໍ່? ອັນນີ້ແມ່ນເຂົາເຈົ້າກະຊິກຽມຕາມປະເພນີທຸກຄົນເດ້ ຊິມາຈຳມາໝູ່ ຫຼືວ່າເຮືອນຂອງອີ່ພໍ່ອີ່ແມ່ເຈົ້າສາວເດ້. ອັນນີ້ຄືທາງຝ່າຍເຈົ້າບ່າວພີ່ນ້ອງ ເຂົາເຈົ້າເອົາໄປສົມມາໝູ່ບ້ານ ຫຼືວ່າອີ່ພໍ່ອີ່ແມ່ເຈົ້າສາວພີ່ນ້ອງ ເປັນຕາມປະເພນີບ້ານເຮົາ ຕ້ອງເອົາໝໍ້ເດີທຸກຄົນ. ສິ່ງທີ່ປະບໍ່ໄດ້ກໍຄືໝໍ້ກັບຖ້ວຍກະໂຕະພີ່ນ້ອງ. ເອົາ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ເຂົາເຈົ້າກະຊິກຽມເຂົ້າທຳພິທີແລ້ວພີ່ນ້ອງເອີຍ ເຫັນບໍ່? ເພິ່ນກະເອົາໝໍ້ສອງອັນພີ່ນ້ອງ ເປັນປະເພນີຊົນນະບົດລາວຊົນເຜົ່າມົ້ງກອກບ້ານເຮົາ. ເຂົາເຈົ້າກະຊິຂຶ້ນຈຳຢູ່ໃນເຮືອນໃນຊານກ່ອນທຸກຄົນ ແລ້ວກະເອົາດາບອັນໜຶ່ງພີ່ນ້ອງ. ປະເພນີຊົນເຜົ່າມົ້ງກອກມັນຊິແປກຫຼາຍເດີທຸກຄົນ. ຖ້າບໍ່ເຮັດມັນກະບໍ່ວິດຮີດລະພີ່ນ້ອງ ຕ້ອງເຮັດແບບນີ້ພີ່ນ້ອງເອີຍ ຊົນນະບົດຊົນເຜົ່າບຣູບ້ານເຮົາ. ເພາະວ່າທາງສາມໝູ່ບ້ານເຂົາເຈົ້າກະຊິເຂົ້າເດ້. ອັນນີ້ຄືເຈົ້າສາວເພິ່ນກະຊິເຂົ້າແລ້ວພີ່ນ້ອງເອີຍ ເອີ້ນສາມໝູ່ບ້ານເຂົ້າຕາມຫຼັງເດ້ ເຫັນບໍ່? ປະເພນີບ້ານເຮົາຕ້ອງແບບນີ້ເດ້ພີ່ນ້ອງ. ນີ້ ມັນຊິແປກຫຼາຍເດ້ທຸກຄົນເອີຍ ປະເພນີບ້ານເຮົາບໍ່ ໃຫ້ເຈົ້າສາວເຂົ້າກ່ອນ ຫຼັງຈາກນັ້ນຊາວບ້ານມາເຂົ້າຕາມຫຼັງ ເຫັນບໍ່ພີ່ນ້ອງ? ມາຢູ່ຈຸດນີ້ເດ້ ເຫັນບໍ່? ກິນເຂົ້າກິນນ້ຳ ກິນເຂົ້າຕົ້ມ ກິນກ້ວຍ ກໍຄືກິນຈຸດນີ້ເດ້ທຸກຄົນ. ມັນຊິແປກເດ້ພີ່ນ້ອງເອີຍ. ນີ້ເຂົາເຈົ້າເຂົ້າມາລຽບຮ້ອຍ. ອໍ ຈະເປັນເຈົ້າ ເຈົ້າມາຊ່ອຍວຽກເຮືອນຫຼັງນີ້ບໍ່? ໂອ້ ໄດ້ເງິນຫຼາຍແລ້ວເນາະ ເຈົ້າມື້ນີ້ເນາະ. ອັນນີ້ກໍຄືອ້າຍເພິ່ນກໍມາຊ່ອຍເຮືອນຫຼັງນີ້. ຄ່າດອງເທົ່າໃດອ້າຍ? ຄ່າດອງເທົ່າໃດ? ຈັກແລ້ວ. ບໍ່ຮູ້ບໍ່? ອໍ ຮະ ເທົ່າໃດ? 1,000. ໂອ້ ບໍ່ມີເງິນນະແມ່ເຖົ້າເນາະ. ເຕັດນີ້ກໍໄດ້ເນາະ. ເພິ່ນວ່າບໍ່ມີເງິນ ເຕັດນີ້ໄດ້ເດີທຸກຄົນ. ອັນນີ້ຄືເຈົ້າສາວ ອັນນີ້ຄືອີ່ແມ່ຂອງເຈົ້າບ່າວເດ້ພີ່ນ້ອງ. ເຂົາເຈົ້າມາສົ່ງລູກໃພ້ໄປຢ້ຽມໄປຢາມອີ່ພໍ່ອີ່ແມ່. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເອົາ ຕອນນີ້ເຂົາເຈົ້າກໍຍັງລໍຖ້າຜູ້ໃຫຍ່ເດ້ ເຖົ້າແກ່ສາວໜຸ່ມຍັງບໍ່ທັນໄດ້ລົງມາແຕ່ເຮືອນແຕ່ຊານ. ຫຼັງຈາກນັ້ນເຂົາເຈົ້າກໍມາມອບເຂົ້າຕົ້ມກັບກ້ວຍເດີທຸກຄົນ ເຫັນບໍ່? ກະປະມານຊ່ຳນີ້ພີ່ນ້ອງ ເຂົາເຈົ້າມາບໍ່ຫຼາຍທຸກຄົນເອີຍ ເພາະວ່າບ້ານໄກອີ່ຫຼີພີ່ນ້ອງເອີຍ ບ້ານໄກເດ້. ເພາະວ່າຊ່ວງນີ້ກໍຊິຮອດໜ້າໜາວ ກໍເລີຍເຂົາເຈົ້າມາບໍ່ຫຼາຍຊ້ຳພີ່ນ້ອງ. ເອົາຕູບນ້ອຍໆນີ້ ເຫັນບໍ່? ເຂົາເຈົ້າຕ້ອງເອົາໝໍ້ມາເຂົ້າຈຸດນີ້. ອັນນີ້ຄືຖ້ວຍ ອັນນີ້ຄືກະໂຕະເດ້. ສິ່ງທີ່ເຮົາປະບໍ່ໄດ້ ປະເພນີບ້ານເຮົາເດີທຸກຄົນ. ສາວໝູ່ບ້ານ ເຂົາເຈົ້າກໍມາບໍ່ຫຼາຍລະພີ່ນ້ອງ ບ້ານໄກທຸກຄົນເດ້. ສ່ວນຫຼາຍຜູ້ເຖົ້າ ຫຼືວ່າຜູ້ຊາຍເຂົາເຈົ້າກໍຄືນັ່ງເວົ້ານັ່ງລົມ ນັ່ງແອ່ນຢູ່ເຮືອນຢູ່ຊານກັບເຖົ້າແກ່ພີ່ນ້ອງ ກັບຜູ້ໃຫຍ່ບ້ານໄດ້. ມັນເປັນຕາມປະເພນີພີ່ນ້ອງເອີຍ. ເວົ້າຄ່າສິນສອດແລ້ວ ກໍຄືເຂົາເຈົ້າກໍລົງມາກິນເຂົ້າກິນນ້ຳຈຸດນີ້ເດ້. ອັນນີ້ຄືທາງຜູ້ຍິງ ແລ້ວກໍຜູ້ສາວພີ່ນ້ອງ ເຂົາເຈົ້າມານັ່ງຖ້າຈຸດນີ້ເດ້ທຸກຄົນ. ເຫັນບໍ່? ປະເພນີບ້ານເຮົາພີ່ນ້ອງ ມັນຊິແປກຫຼາຍ. ຄັນບໍ່ເຮັດແບບນີ້ ມັນກໍບໍ່ວິດຮີດ. ເບິ່ງກໍຄືມັນກໍຊິບໍ່ຫຼາຍ ແຕ່ປະເພນີບ້ານເຮົາ ຄັນບໍ່ເຮັດມັນກະປະຕິບັດຕາມປະເພນີເຮົາ ມັນກະບໍ່ໄດ້ທຸກຄົນເອີຍ. ອັນນີ້ກະເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ ກະຄືເຈົ້າສາວກະຊິອອງຢູ່ໃນກະຍັງ ກະຄືມັນຈະເປັນຖ້ວຍຫຼາຍເດ້ທຸກຄົນ ເຂົາເຈົ້າມາໃສ່ເດ້ພີ່ນ້ອງ ເປັນປະເພນີບ້ານເຮົາພີ່ນ້ອງ. ນີ້ສິ່ງທີ່ປະບໍ່ໄດ້. ໂອ້ ເພິ່ນເອົາໝໍ້ຕະຫຼອດເນາະ ອ້າຍເນາະ ເຈົ້າເນາະ. ໝໍ້ກັບກະໂຕະ. ໂດຍ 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 ຈື່ແລ້ວ ຈື່ແລ້ວ. ໂອ້ຍ ພີ່ນ້ອງ ເພິ່ນກະຈື່ພີ່ນ້ອງກັນ ເພິ່ນວ່າກິນເຂົ້າກິນນ້ຳກ່ອນເດີລູກຫຼານເດີ ເຫັນບໍ່ພີ່ນ້ອງ? ເພິ່ນກໍບໍ່ຖິ້ມບໍ່ປະກັນເດ້ພີ່ນ້ອງ. ອັນນີ້ປະເພນີບ້ານເຮົາເດ້ ຕ້ອງເອົາໝໍ້ ເອົາກະໂຕະໄປນຳມາຈຳຮີດ ມັນເປັນຕາມປະເພນີຊົນເຜົ່າມົ້ງກອງເດີທຸກຄົນ. ອັນນີ້ກໍຄືທາງຜູ້ຍິງເຂົາເຈົ້າກໍຍັງລໍຖ້າ ເຂົາເຈົ້າຍັງຊິເວົ້າປະເພນີ ເວົ້າປະເພນີສຳເລັດແລ້ວ ເຂົາເຈົ້າຕ້ອງມອບເຄື່ອງຂອງເຮັດກິນທຸກຄົນ ບໍ່ວ່າຈະເປັນໝູໄກ່ພີ່ນ້ອງ ແລ້ວກະໃຫ້ຊາວໝູ່ບ້ານມາ. ມື້ນີ້ເຂົາເຈົ້າຕ້ອງເຮັດກິນເອງພີ່ນ້ອງ ມັນເປັນຕາມປະເພນີທຸກຄົນ. ສິ່ງທີ່ປະບໍ່ໄດ້ງານດອງເຮົາຄືປານິນເດີທຸກຄົນ. ງານດອງທາງໃດກໍຄືປານິນທາງນັ້ນເດີພີ່ນ້ອງເອີຍ. ຊົນນະບົດຊົນເຜົ່າບຣູບ້ານເຮົາພີ່ນ້ອງ ເຫັນບໍ່? ເຂົາເຈົ້າກໍຊິກຽມເຮັດກິນລະພີ່ນ້ອງ. ເອົາ ທຸກຄົນ ຕອນນີ້ບ່າວຕາກໍອັບເດດໃຫ້ FC ຮັບຊົມ. ອັນນີ້ກໍຄືຜູ້ຍິງເຂົາເຈົ້າກໍລໍຖ້າເດ້ ລໍຖ້າໃຫ້ໜຸ່ມໆຜູ້ຊາຍພີ່ນ້ອງເຮັດກິນພີ່ນ້ອງເອີຍ. ເຂົາເຈົ້າກໍມາມອບແລ້ວ ກໍຄືມີປານິນສອງໂຕພີ່ນ້ອງ ເຫັນບໍ່? ສິ່ງທີ່ຂາດບໍ່ໄດ້ງານດອງບ້ານເຮົາກໍຄືປານິນເດີທຸກຄົນ. ກະແບບນີ້ລະພີ່ນ້ອງ ໄກ່ໝູກໍບໍ່ມີເນາະ ເຂດບ້ານເຮົາເນາະ ເນາະອ້າຍເນາະ. ແມ່ນ. ມາຈາກໝູ່ບ້ານໃດອ້າຍ? ມາຈາກບ້ານອາລາມ. ອໍ ອັນນີ້ກໍຄືເຂົາເຈົ້າກໍມາສົ່ງເຈົ້າສາວເນາະ ເຮືອນອີ່ພໍ່ອີ່ແມ່ເນາະ. ກໍຄືປະເພນີບ້ານເຮົານີ້ ກໍຄືເຮົາຂຶ້ນເຮືອນບໍ່ໄດ້ບໍ່ອີ່ພໍ່? ໄດ້ຄືກັນ. ໄດ້ຄືກັນບໍ່? ແຕ່ມັນຕ່າງທິດ ມັນຕ່າງທິດ ປະເພນີ. ອໍ ອັນນີ້ຍັງຊາວໂລກນີ້. ອໍ ເຮົາມານີ້ກໍເຮົາກໍຄື ອັນນ່າ ປະເພນີຄຣິສຕຽນ. ອໍ ໂດຍ ໂດຍ ໂດຍ. ນີ້ຄືທາງຊາວໝູ່ບ້ານເຂົາເຈົ້າກໍມາຢ້ຽມມາຢາມເຈົ້າສາວໄດ໋ພີ່ນ້ອງ ເຫັນບໍ່? ເຂົາເຈົ້າມາຢ້ຽມມາຢາມເຈົ້າສາວ ມາເຮ່ເຈົ້າສາວ ມາເຮືອນອີ່ພໍ່ອີ່ແມ່ຂອງຊົນເຜົ່າບຣູບ້ານເຮົາເດີທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກໍກຳລັງຊິເຮັດກິນປານິນກ່ອນພີ່ນ້ອງເອີຍ. ທາງໝູ່ບ້ານເຈົ້າສາວທຸກຄົນ ເຂົາເຈົ້າມາຊ່ອຍວຽກກໍຄືຢູ່ເຮືອນໄດ໋ ເຫັນບໍ່? ເຂົາເຈົ້າເຮັດກິນກໍຄືຢູ່ເຮືອນຕ້ອນຮັບໝູ່ບ້ານມາພີ່ນ້ອງເອີຍ. ມາແບບເຂົາເຈົ້າມາຊ່ອຍເລັກໆນ້ອຍໆ ພີ່ນ້ອງ ເຫັນບໍ່? ຢູ່ທາງຕາລາງເຮືອນກໍຄືຝ່າຍໝູ່ບ້ານເຈົ້າສາວ ໝູ່ບ້ານເຈົ້າບ່າວເດ້ ເຂົາເຈົ້າຕ້ອງເຮັດກິນຕາມຕາລາງເຮືອນພີ່ນ້ອງ ເພາະວ່າເຮັດກິນຢູ່ໃນເຮືອນບໍ່ໄດ້ພີ່ນ້ອງ. ໃຫ້ມັນວິດອີກປະມານຍັງສອງສາມມື້ ເຂົາເຈົ້າກໍມາຈຳມາຝາຍບອກອີກ ຈຶ່ງຂຶ້ນເຮືອນໄດ້ເດີທຸກຄົນ. ເຫັນບໍ່? ອັນນີ້ຄືເຂົາເຈົ້າເຮັດກິນຢູ່ຕາມຕາລາງເຮືອນເລີຍທຸກຄົນ. ສ່ວນຊາວໝູ່ບ້ານເຂົາເຈົ້າຍັງລໍຖ້າກິນເຂົ້າກິນນ້ຳເດ້. ກໍຄືຍັງມີອີກພີ່ນ້ອງ ຍັງມີໝູ່ເດ້ ເຂົາເຈົ້າເອົາມາກິນມື້ນີ້ ເຂົາເຈົ້າຍັງບໍ່ທັນໄດ້ມອບເທື່ອທຸກຄົນ. ມັນຊິແປກເນາະທຸກຄົນ ປະເພນີບ້ານເຮົາແມ່ນບໍ່? ຄັນບໍ່ເຮັດມັນກໍບໍ່ວິດຮີດພີ່ນ້ອງ ຕ້ອງເຮັດແບບນີ້. ເບິ່ງຄືມັນກໍບໍ່ຫຼາຍ ແຕ່ມັນຫຼາຍເດີທຸກຄົນ. ປະເພນີບ້ານເຮົາມັນຍາກເດີທຸກຄົນ. ເຄື່ອງມາເຍັກມາຍອກເປັນກະປ໋ອກເລີຍພີ່ນ້ອງເອີຍ. ດາທາ ດາທາພື້ນ ດາຊາກ ມື້ໃດສາວນາງ ມື້ໃດເຈົ້າຊິເອົາຜົວ? ຮະ ມື້ອື່ນບໍ່ເຈົ້າບໍ່? ເຮັດແລ້ວບໍ່ໝູ່ເຈົ້າເອົາຜົວເລີຍເດ້. ຄ່າດອງເພິ່ນວ່າ 1,100 ເຈົ້າຊິເອົາເທົ່າໃດຄ່າດອງເຈົ້ານະ? 2,000 ອີກເນາະ. ໂອ້ ສະແດງວ່າໝູ່ບ້ານເຈົ້ານີ້ຄ່າດອງຖືກໆເລີຍເນາະ. ອັນນີ້ຄືສາວນາງທຸກຄົນ ເພາະວ່າສາວນາງກະມາຫຼິ້ນມາແອ່ນໝູ່ຄູ່ ມາຢ້ຽມມາຢາມອີ່ພໍ່ອີ່ແມ່ ງານແຕ່ງງານຂອງເພິ່ນມື້ນີ້ ເພາະວ່າທາງຊາວໝູ່ບ້ານກະມາຢ້ຽມມາຢາມພີ່ນ້ອງ ຮັກແພງກັນ ເຫັນບໍ່ພີ່ນ້ອງເອີຍ? ປະເພນີບ້ານເຮົາຕ້ອງແບບນີ້ນະພີ່ນ້ອງ. ອັນນີ້ຈະເປັນສາວລາວ ມີແຕ່ຄົນງາມໆເລີຍທຸກຄົນ. ອັນນີ້ຜູ້ສາວໝົດເນາະ ນີ້ຜູ້ສາວໝົດເນາະ ຜູ້ສາວ ເພິ່ນຍິ້ມເດີທຸກຄົນ. ຜູ້ສາວເຖົ້າແລ້ວເພິ່ນວ່າ ຍັງໂສດຍັງຊິງ. ເອົາ ທຸກຄົນ ສ່ວນຫຼາຍນີ້ເຂດຊົນນະບົດບ້ານເຮົານີ້ ເຂົາເຈົ້າກະມັກກິນດິບໆ ທຸກຄົນເດ້. ເຂົາເຈົ້າພັບລາບປານິນ ເຫັນບໍ່ພີ່ນ້ອງ? ຄັນຊິແກງມັນກະບໍ່ຫຼາຍ ເຂົາເຈົ້າກະເລີຍເຮັດລາບພີ່ນ້ອງເອີຍ ໃຫ້ຊາວໝູ່ບ້ານມາມື້ນີ້ກະກິນຄວາມສາມັກຄີເດ້ທຸກຄົນ. ໂອ້ ເກັ່ງເນາະ ສາວນາງເນາະ ເຈົ້າພາບເພິ່ນເນາະ. ເອົາ ເພິ່ນກະໄປຊ່ອຍວຽກເຮືອນພີ່ນ້ອງ ພີ່ນ້ອງເອີຍ ເພາະວ່າພີ່ນ້ອງຂອງເພິ່ນກະມື້ນີ້ເຂົາເຈົ້າກະຊິກຽມເຮັດງານດອງລູກສາວເດ້. ມື້ນີ້ສາວນາງກະມາຊ່ອຍ ພີ່ນ້ອງເອີຍ. ເພາະວ່າອີກມື້ໜ້າບຳຕາກະໄປຢ້ຽມໄປຢາມຄືເກົ່າຢູ່ເຮືອນຢູ່ຊານສາວນາງ ເພາະວ່ານ້ອງສາວນາງກະຍັງບໍ່ມີຫຼາຍໆຢ່າງເລີຍທຸກຄົນເດ້ ຂາດຫຼາຍໆຢ່າງໃນຄອບຄົວພີ່ນ້ອງ. ນ້ອງກະໃຈດີເດ້ ຂະໜາດ ຮືອນຊານບ້ານຊ່ອງນ້ອງບໍ່ມີ ນ້ອງກະໄປຊ່ອຍວຽກຊ່ອຍງານ ບໍ່ພີ່ນ້ອງ ນ້ອງກະພາຟືນ. ອັນນີ້ກໍຄືຟືນຢາງບອງເດ້ ເວລາເຂົາເຈົ້າຂູດເປືອກຢາງບອງ ຕາກແຫ້ງແລ້ວກໍຂາຍຊາວຫວຽດນາມ. ອັນນີ້ກໍຄືລຳມັນ ລຳຢາງບອງ ເຂົາເຈົ້າກະເຮັດຟືນດັງໄຟ ພີ່ນ້ອງ. ໝູ່ບ້ານນີ້ເຂົາເຈົ້ານອກທີ່ສຸດກັບຕົວເມືອງ ເຂົາເຈົ້າບໍ່ໄດ້ໃຊ້ຖ່ານເດ້ທຸກຄົນ ໃຊ້ແຕ່ຟືນຢ່າງດຽວພີ່ນ້ອງ. ເອົາ ຊິພາຟືນໃຫ້ເຂົາເຈົ້າມາເຮັດກິນທຸກຄົນ ຊາວໝູ່ບ້ານນາຫຼົງພີ່ນ້ອງ ເຫັນບໍ່? ທາງນີ້ເຂົາເຈົ້າກໍກຳລັງຊິພັບລາບເດ້ ລາບປານິນ. ສ່ວນຜູ້ສາວກໍຊິຊ່ອຍເຂົາເຈົ້າເຮັດວຽກເຮັດງານພາຟືນ. ຫຍັງຄືບໍ່ເອົາໂຕໃຫຍ່ໆເລີຍ? ນີ້ໆໆ ເອົາໂຕໃຫຍ່ໂລດ. ເນີມຍຶ້ມລະຫ່າງໆແມ່ໆ. ເອີ ນ້ຳສະອືຍ ແກັດ ອະເລັກ ຮາຮາລະ. ໃນເປີກໃນອັນເຢຍ. ເອົາ ມື້ນີ້ກໍຊິຕາມຕິດວິຖີຊີວິດຊາວລາວພີ່ນ້ອງ ຖະໜັດກ່ຽວກັບພາຟືນເດ້ທຸກຄົນ. ປັງ ໂອ້ ສຸດຍອດ ສຸດຍອດ. ຖ້າຜູ້ໃດໄດ້ແຟນເຂດນີ້ ບອກເລີຍທຸກຄົນ ບໍ່ຜິດຫວັງແນ່ນອນເດ້. ສ່ວນຢູ່ເຮືອນເຂົາເຈົ້າກຳລັງຊິຕີກອງກັບຕີຄ້ອງ ປະເພນີບ້ານເຮົາເດີທຸກຄົນ. ນີ້ ໜ້າໄປ ເອີ ໂທດ ມັນເລີ່ມມາ ໂທດ ໂທດ ຊາຍຍິມ. ເອົາ ຂໍໂທດຂໍອະໄພຫຼາຍທຸກຄົນ ບ່າວຕາກະຊິລົງໃນແອ່ງກັບເຂົາເຈົ້າ ເຂົາເຈົ້າເອີ້ນກິນເຂົ້າກັນນຳ ເວົ້າພາສາເມືອງກອງເດີທຸກຄົນ. ລະວັງເດ້ ມັນຟາດໃສ່ຕີນເຈົ້າເດ້ນ້ອງເອີຍ. ນີ້ ເຮົາພາບໍ່ເປັນນີ້ບໍ່ຖືກເດ້ພີ່ນ້ອງ ບໍ່ຖືກຈັງຫວະເດ້ ເຫັນບໍ່? ຄັນຟືນບໍ່ແມ່ນຟືນຢາງບອງນີ້ມ່ວນຫຼາຍ ເຮົາພາປວະປວະ ອັນນີ້ມັນຟືນຢາງບອງ ມັນກະຫັກເຄິ່ງກາງ ກໍເລີຍພາຍາກທຸກຄົນ. ແລະເຈົ້າ ນະ 12 ລ້ານ. ເກັ່ງເນາະສາວນຽງ ຈະພາຟືນເນາະ. ມື້ໜ້າພາຟືນຢູ່ເຮືອນຂ້ອຍອີກເດີ. ປາ ເກັ່ງເດີພີ່ນ້ອງເອີຍ ສາວລາວເຂດນີ້ເດີພີ່ນ້ອງ ສຸດຍອດຫຼາຍເລີຍພີ່ນ້ອງເອີຍ. ງານແຕ່ງງານບ້ານເຮົາກະປະມານສ່ຳນີ້ລະພີ່ນ້ອງເອີຍ ມັນບໍ່ມີຄືຢູ່ໃນເມືອງ ກິນເຫຼົ້າ ກິນເບຍ ຟ້ອນລຳວົງ ຢູ່ນີ້ບໍ່ມີເດີທຸກຄົນ ມັນບໍ່ມີເຄື່ອງສຽງ ມີແຕ່ເຄື່ອງສຽງເລັກໆນ້ອຍໆ ທຸກຄົນເອີຍ. ເຮົາກະເຮັດຕາມປະເພນີບ້ານເຮົາໃຫ້ມັນວິດຮີດພີ່ນ້ອງ. ເອົາ ຕອນນີ້ກໍແລ້ວ ເພິ່ນກະພາຟືນຊ່ອຍໃຫ້ເຂົາເຈົ້າ ເພາະວ່າຊາວໝູ່ບ້ານເຂົາເຈົ້າມາມີສ່ວນຫຼາຍແຕ່ຜູ້ຊາຍເຮັດກິນ ຜູ້ຍິງກະມີແຕ່ນັ່ງຖ້າກິນ ກໍເລີຍນ້ອງເພິ່ນກໍມາຊ່ອຍທຸກຄົນ ເຫັນບໍ່? ສຸດຍອດ ໃຈດີຫຼາຍເລີຍສາວນຽງພີ່ນ້ອງ ຄົນງາມໃຈດີທຸກຄົນເດ້. ນີ້ໆໆ ຜູ້ສາວມາ ອ້າຍຊິຈ່າຍໃຫ້ນີ້. ເອົາ ເອົາ. ເອົາ ສາວນຽງ ເອົາແມ່ສາວນຽງ. ຜູ້ສາວຢາກກິນຂະໜົມອີກ ກິນກະແລັມ ໜາວໆນີ້ກິນກະແລັມເນາະ. ເອີ ເອົາ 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 ຊື້ໃຫ້ເຂົາເຈົ້າກ່ອນ 10,000 ກີບທຸກຄົນເອີຍ. ເອົາໂລດ 10,000. ຮ້ານເຊເວັ່ນເຕັມຫຼາຍເດີທຸກຄົນ ເຫັນບໍ່? ເວລາງານດອງ ງານດອງບ້ານເຮົານີ້ ເຂົາເຈົ້າກໍມາຂາຍເຄື່ອງຂອງແບບນີ້ລະພີ່ນ້ອງ ເລັກໆນ້ອຍໆນະທຸກຄົນ. ຍັງຈະເວົ້າແມ່ເຖົ້າ? ອີຈາແກ້ວ ອີຈາແກ້ວ ອີຈາຂະໜົມ ອີຈາຂະໜົມ. ໂອ້ ເພິ່ນວ່າອີຈາຂະໜົມ. ເອົາ ຈາດອຍ ຈາເຈີ ອາກາ ໂອ້ ອາກາບໍ່ມາໃຫ້ຈອງ ອາການຕໍ່ປານິນ. ເຈີ ຂອບໃຈ ເຈີ ຈາເຈີ ແມ່ໄດ້ຊອກອີກລົງອີກ ຊອກຍືມ ຢູ່ເຕະກຳນົດແນ່ ໂອ້ຍ ເຕະກຳນົດແນ່ ເຕະແນ່ກັບຈວບໜຶ່ງໃນ. ເອົາ ຊື້ໃຫ້ເພິ່ນຂະໜົມກ່ອນພີ່ນ້ອງເອີຍ. ອັນນີ້ມີເຮືອນເຈົ້າເດ້ແມ່ເຖົ້າເນາະ. ໂອ້ ອັນນີ້ເຮືອນເພິ່ນທຸກຄົນເດ້. ແມ່ຜູ້ມາໃຫ້ ຢາກໃຫ້ມາເອີຍ. ເອົາ ພີ່ນ້ອງ ອັນນີ້ຈະເປັນງານແຕ່ງງານຊົນເຜົ່າບຣູມື້ນີ້ທຸກຄົນເອີຍ. ອັບເດດໃຫ້ FC ໄດ້ຮັບຊົມ ເຫັນບໍ່? ຄົນບໍ່ຫຼາຍພີ່ນ້ອງ ເຂດຊົນນະບົດບ້ານເຮົາ. ຈະໄດ້ ບ່າວຕາກະຊິປິດໄວ້ສ່ຳນີ້ກ່ອນຄລິບນີ້ພີ່ນ້ອງເອີຍ. ບ່າວຕາກະບໍ່ໄດ້ຖ່າຍໃຫ້ FC ໄດ້ຮັບຊົມ ຕ້ອງເຂົາເຈົ້າມາແບ່ງເຂົ້າຕົ້ມກັບກ້ວຍ ແລ້ວກະກິນເຂົ້າກິນນ້ຳ ພີ່ນ້ອງ. ປະເພນີບ້ານເຮົາຄືແບບນີ້ເດ້. ແລ້ວກະບ່າວຕາກະບໍ່ໄດ້ຖ່າຍເບິ່ງເຂົາເຈົ້າເວົ້າຄ່າສິນສອດເທົ່າໃດພີ່ນ້ອງ ເພາະວ່າບ່າວຕາກະຊິບໍ່ກ້າລົບກວນເຂົາເຈົ້າພີ່ນ້ອງ ເພາະວ່າເຂົາເຈົ້າບາງຄົນກະເມົາແລ້ວພີ່ນ້ອງ ກໍເລີຍເຮົາກະຊິລົບກວນບໍ່ໄດ້ພີ່ນ້ອງ. ປະເພນີບ້ານເຮົາ ເຮົາກະຕ້ອງເຄົາລົບນັບຖືເຂົາເຈົ້າທຸກຄົນເອີຍ. ບ່າວຕາຖ່າຍງານແຕ່ງດອງປະມານຊ່ຳນີ້ລະພີ່ນ້ອງເອີຍ. ເພື່ອ FC ໄດ້ຮັບຊົມວິຖີຊີວິດປະເພນີບ້ານເຮົາກໍຈົບພຽງເທົ່ານີ້ກ່ອນ. ດຽວບ່າວຕາກໍຊິກັບບ້ານແລ້ວທຸກຄົນເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມນີ້ເດີທຸກຄົນ. ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕໍ່ໆໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີຄັບຜົມ. ບາຍບາຍ.